ສີ່ພັນດອນເຮົາ ລາວໃຕ້. ເຈົ້າ ຍົກຈອກໜ່ອຍຕິ. ມາ ມາ ພີ່ນ້ອງ ມາ. ມີປາເສືອອີກ ໂອ້ຍ. ມາແຊບໆນຳກັນພີ່ນ້ອງ ແຊບໆນຳກັນ. ລາດພີ່ນ້ອງ ໃສ່ເຕົາແກັສ ເຕົາຂາວພີ່ນ້ອງ ເຄິ່ງຈອກ ເຕົາຂາວ ຊອຍປາໃນໂຕນີ້. ເອົ້າ ແບບທຳມະຊາດເລີຍ ກັບແຈ່ວຊີຟູດມື້ນີ້. ເອົາບໍ່? ໂຫຼດ ໜຶ່ງ ສອງ ສາມ. ບັນຍາກາດຍາມຄ່ຳໆ ພີ່ນ້ອງ ຕາເວັນແດດອ່ອນໆ ພາລູກພາຫຼານມື້ນີ້ມາຫຼິ້ນຫາດແມ່ນ້ຳໂຂງພີ່ນ້ອງ ລາວໃຕ້. ຫາດພຸ້ນກາງໂຂງພີ່ນ້ອງ ນ້ຳຂອງບົກລົງ ແລ້ວກໍຈະມີຫາດຊາຍ ໂອ້ຍ ຫາດຊາຍກວ້າງຂະໜາດ ງາມຂະໜາດພີ່ນ້ອງ. ແມ່ກໍບໍ່ໄດ້ຈູດຢາບໍ່ຢູ່ນີ້ ເປັນປາອີກ ອັນນີ້ນີ້ ໂອ້ ປາເສືອນີ້ຄ້າຍໆວ່າ ຕາກແດດປະໂລດ ເສຕາກແດດປະ. ປາເສືອແມ່ນ້ຳຂອງນີ້ ນີ້ຄືປາທະເລເດ້ນີ້ ເອົາໄປເອົາກຸ້ງມານີ້ ປາທະເລເດ້ນີ້ ປາເສືອນີ້. ປາຫຼາຍໆ ໄປຕາກໄວ້ແລ້ວ. ມາຫຼິ້ນທະເລ ທະເລລາວໃຕ້ ມາຫຼິ້ນຫາດແຄມຂອງພີ່ນ້ອງ ທະເລໃຕ້ ມາກິນຊອຍປາໃນ. ໄອ້ເຊຟ ເອົາຫົວເຮືອມາ ຊອຍປາໃນອີກພີ່ນ້ອງມື້ນີ້. ເອີ ກິນນ້ຳມາ ເຢັນໆ ຕິດເອົາບໍ່? ຕິດ ຕິດ. ອ້າວ ຊື້ມາຕິດ ຊື້ມາຕິດບໍ່? 30,000 ພໍດີ 30 ມື້ເນາະ. ໂອ້ ຈັດໄປ ຈັດໄປ ໄປ ໄປ ສອງເຈັດ ແທງປາດຄໍ ປາດຫາງມັນຊິເລືອດມັນອອກ ມັນຈະບໍ່ຊ້ຳ ປາດຫາງ ຫັ້ນໝ່ອງປະລູນ ເບິ່ງເຈົ້າ ໝ່ອງປະລູນນີ້ນະ. ເອົາຈັບມາພີ້ ສະມາປະພີ້ ມັນຈະບໍ່ຄາເຮືອເຂົາ ຈັບອອກມາ. ເຮີ້ຍ ປາຍັງເປັນເດ້. ເອົາມີດປາດມັນຊິຫວາ ປາດຫາງມັນນີ້ ມານີ້ ມານີ້. ໂອ້ ເອົາປາດລົງ. ອ້າວ ປ່ອຍປາໄປແລ້ວ ບໍ່ໄດ້ກິນຊ້ຳ ປາໃນຫຼຸດມື. ປາໂທລະສັບຕາຍເລີຍ. ມາ ຊອຍປາໃນພີ່ນ້ອງ. ຮຽບຮ້ອຍແລ້ວ. ໃສ່ສີດຳແຮງຄັກ ຕາຍຈັ່ງໃດຍັງເຂົ້າງາມນຳ. ປາໂລນະ. ໂອ້ ໄປເອົາປາສະວີມາຈັບນີ້ເນາະ. ບໍ່ໄຫວແລ້ວ ບໍ່ໄຫວແລ້ວແຈ່ວສົມ. ໃຜຊິມາສົ່ງ? ໄປເອົາມາທີ່ແຈ່ວປາສະວີ. ຮະ? ໃຜ? ຕະວີຢູ່ເຮືອນຄືກັນນີ້. ເອົາ ສະມາມັດປາມັນບາດນີ້. ໂອ້ຍ ມັນຊິເປັນອີ່ຫຍັງ ມັນຫອມນະຢູ່. ຫັ້ນ ບີບອອກໂລດ ປາດດີໆ ໃຫ້ເລືອດມັນອອກ ສີນີ້ງາມ. ໂອ້ ເພິ່ນບໍ່ອັນນັ້ນເດ້ ເພິ່ນບໍ່ເກັບຂອງນຳ ມັນກໍຍາກເດ້ ມີດກໍເຮົາກໍບໍ່ເຂົ້າເພິ່ນເດ້. ໃຫ້ດອກ ຖຽງເພິ່ນກໍມາຕັ້ງແຕ່ເຮືອນ ເຂົາຈັ່ງໝານ. ເລາະ ເລາະຊາວຫາປາມາເລີຍວ່າ ມີມາໄຫຼຢູ່ຫັ້ນ ຖ້າແມ່ ແມ່ໄພບໍ່ປ່ອຍ. ສາວນ້ອຍມາຢືນຢູ່ພີ້ຕິລະ ນີ້ລະ ບ້ານໂຮມ. ໂອ້ ບັນຍາກາດ ຂ້າງຫຼັງເປັນດອນພີ່ນ້ອງ. ຮະ ມື້ນີ້ເຊຟ ພະແນກແມ່ຄົວເພິ່ນຈັດໃຫ້ ເອົາພີ່ນ້ອງ. ໂອ້ ນີ້ປາທະເລກໍມັນຊິແພງເນາະ. ເອົາ ປາທະເລເດ້ຕົວນີ້. ຈັບຂຶ້ນຍົກເບິດສອງຕິ ຍົກສອງມື. ເຂົາກໍວ່າຈະມີສອງໂຕ. ຍົກຈັ່ງໃດ ຍົກສອງມືພີ່ນ້ອງ. ປາໜູບໍ່? ປາເສືອ ປາເສືອ ປາເສືອມາແຕ່ຂອງ ມາແຕ່ທະເລເດ້. ປາເສືອທະເລ ຕັບ ປາໃນ ໄປເຕະດີໄຊມາເດີ. ກິນຕົວນີ້ລ້າງແລ້ວ ຕົວນີ້ ລ້າງຈົນເກັດອອກ ມັນຍັງມີເກັດ ມັນຍັງ ເພາະວ່າ 2 ໂລ ເອົາໄປ ໂລປາຍ ໄປສ້າງເກືອໄປເນາະ ໄປສ້າງເກືອບໍ່ ເອົາຕົວໃດ ເອົາຕົວໃດ. ເອົາເຄິ່ງໜຶ່ງຕິ ຊິປີ້ງກໍໄດ້ ດາດຕົວນີ້ເອົາຫັ້ນ. ໂອ້ຍ ມັນບໍ່ໄດ້ສຸກໃດ ມັນບໍ່ຄືຊີ້ນປາຕົວນີ້ ຊີ້ນ ແດງ. ຖ້າວ່າມີໄມ້ສຽບມັນຈະເປີດແກັສເຮົາ ກໍຂ້າມໄປເອົາອັນນັ້ນເດ້ ຂ້າມໄປເອົາໝໍ້ນຳບັກຕີກະຫັກເພື່ອນທີ່ມາ ເອົາເພື່ອນບັກຕີກະໄຟ. ເປັນຫຍັງບໍ່ໂທບອກມັນບາດດຽວ ມາ ບໍ່ທັນໄດ້ໄປເອີ້ນ ສະນັ້ນໂທມາອີກແລ້ວ ມາ ເລືອດຫັ້ນເນາະ ມາພີ່ນ້ອງ ມາ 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 ລົງປາ ມາພີ່ ມາພໍ່ ມາ ເດັກນ້ອຍບາງຄົນນີ້ຫັນໃສ່ໄດ້ ບໍ່ລົງດອກ ບໍ່ລົງດອກ ດ່ານເນາະ ດ່ານເນາະ ໄປນອກເດີ ມາເລີກແລ້ວກະຢ່າເດີ ເອົາບໍ່ທັນເດີ ຢ່າໄປເດີ ເບິ່ງບາດນັ້ນລອຍນ້ຳບໍ່ເປັນຫັ້ນ ເອົາມາເດັດຢູ່ໃນ ກິນນ້ຳພຸ້ນ. ບັນຍາກາດຍາມແລງ ແຄມຂອງ. ມາຫຼິ້ນຫາດຊາຍແຄມຂອງພີ່ນ້ອງ. ໂອ້ຍ ດອນຊານມ່ວນເລີຍ ບໍ່ ດອນຊານບໍ່ຮະ ດອນຊານພີ່ນ້ອງ 4,000 ດອນເຮົາ ລາວໃຕ້. ລາວຫຼິ້ນນ້ຳ ຫຼິ້ນກິນ. ແມ່ນລະ ກໍບໍ່ທັນໄດ້ໄລຟ໌ສອກໄລຟ໌ສົດ ກໍເອົາໂຕອ່ານໂທລະສັບ ມາໂກນນີ້ ມາແມ່ເຂົານີ້ ເຂົານີ້ໄດ້ບໍ່? ໂອ້ ຄົນເບິ່ງຟັງ ເບິ່ງຟັງ ເພິ່ນຢ້ານນ້ຳເດ້. ຊອຍພີ່ນ້ອງ ຊອຍຈຸປາ. ສາວລາວຊອຍປາບັດນີ້ ພະຍາບານຊອຍປາ ເອົ້າ. ເພາະມັນບໍ່ມີນ້ຳມັນເນາະ ເຂົາລູບນ້ຳມັນ. ເອົາເບິດແລ້ວເດ້ນີ້. ໄປຊິເດີ ກ່ອນເດີ ສາວແປະໄປ ໄປ ໝໍລຳ. ຖ່າຍຮູບກ່ອນ. ໄປຊີວິກໍມີໄດ້ຊິ. ເຈົ້າ ຍົກຈອກໜ່ອຍຕິ. ມາ ມາ ພີ່ນ້ອງ ມາ. ມີປາເສືອອີກ ໂອ້ຍ. ຂ້ອຍຖ່າຍເມຍລະກິນ ລາດພີ່ນ້ອງ ໃສ່ເຕົາແກັສ ເຕົາຂາວພີ່ນ້ອງ ເຄິ່ງຈອກ. ແກ່ຂາວ ເຫຼົ້າຂາວ ຊອຍປາໃນໂຕນີ້. ເອົ້າ ແບບທຳມະຊາດເລີຍ ກັບແຈ່ວຊີຟູດມື້ນີ້. ເອົາບໍ່? ໂດດຂຶ້ນປ່າໄມ້ເດີ. ຄົນໄດ ຄັກບໍ່ພີ່ນ້ອງ? ແຊບຄັກ. ປາທະເລໄດ້ກໍບໍ່ໄດ້ແພງ ປາທະເລ. ເຈົ້າທະວີ. ບໍ່ປ່ຽນບໍ່? ໂອ້ ຈະກິນໄດ້ບໍ່? ໄດ້ ແຊບປານໃດວະ? ຢ່າໄຄ ບໍ່ໄຄດອກ ມັນບໍ່ມີຊີອິ້ວ ມັນເຜັດ. ກິນເຜັດເຫຼືອ? ມາກິນເຜັດ. ດາດປາສົດໆ ພີ່ນ້ອງ. ແກະສະວິດ ບໍ່ກ້າເວີຍ. ມັນແຊບມາກເລີຍທຸກຄົນ. ໂອ້ ສຸດຍອດ. ໂຕເດັດພີ່ນ້ອງ ໂຕເດັດ. ບໍ່ໄດ້ຕົ້ມໄດ໋ນີ້ ສັ່ງມາແຕ່ອັນ ອີຫຍັງ ເມືອງນອກ. ໂທ້ ເບິ່ງຫົວປາ ຄັກໆໆ ກິນຫົວ ແຊບໆ. ແຊບຊິ ຄຳໄວເທົ່າໃດນີ້ ຄຳ ໄປໝໍລຳອີກບໍ່? ແລງໄປໝໍລຳເນາະ ໄປໜ່ວຍຢູ່ ແລງໄປເຈັດ ມື້ແລງໄປເຈັດ. ທາງກາງກໍແມ່ນກໍດອນພີ່ນ້ອງ ດອນສັນພີ່ນ້ອງ. ໂອ້ຍ ດອນສັນນີ້ກໍມີຫຼາຍໝູ່ບ້ານໄດ໋ພີ່ນ້ອງ. ດອນໜຶ່ງນີ້ 10 ກວ່າໝູ່ບ້ານພີ່ນ້ອງ. ໂອ້ຍ ກວ້າງໃຫຍ່ ເນື້ອທີ່ກວ້າງໃຫຍ່ ແຕ່ລະດອນນີ້. ບັນຍາກາດຍາມແລງ ໂອ້ຍ ບອກເລີຍພີ່ນ້ອງ. ໂອ້ ແລະມີກີ່ແທ້ນີ້. ຫັ້ນແມ່ນຈຸດເນາະພີ່ນ້ອງເນາະ. ມື້ນີ້ມີຊອຍປາ ມີຊອຍປາ ແລະກະດາດປາພີ່ນ້ອງ. ບັນຍາກາດຍາມແລງພີ່ນ້ອງ ໂອ້ຍ ລິມຝັ່ງກໍແມ່ນບ້ານເຮົາເອງພີ່ນ້ອງ ບ້ານໃກ້ຊິດ ວິດໃກ້ຄຽງເຮົາເອງມື້ນີ້. ເຕີມເລື້ອຍໆ ພີ່ນ້ອງ ເຕີມເລື້ອຍໆ ຄໍແຫບແລ້ວມື້ນີ້. ພາລູກພາຫຼານພີ່ນ້ອງ ກັບແມ່ເຖົ້າ ນ້າສອງນ້າສາວເພິ່ນມາຫຼິ້ນເນາະ ມື້ນີ້ເນາະ ຊອຍປາໃນສົດໆ ພີ່ນ້ອງ. ເອົ້າ ບັນຍາກາດກໍຄ່ຳແລ້ວ ກໍຊິໄດ້ຈົບຄລິບໄວ້ສ່ຳນີ້ເນາະ ພີ່ນ້ອງເນາະ. ຕາເວັນກະຕົກ ກະຊິໄດ້ອຳລາພາຈາກ ຈົບຄລິບໄວ້ສ່ຳນີ້ເນາະ ພີ່ນ້ອງເນາະ. ຕອນນີ້ທີມງານເຮົາກໍຊິກັບເຂົ້າຝັ່ງພີ່ນ້ອງ ໂຕນີ້ຢູ່ກາງຂອງນີ້ ຢູ່ກາງຂອງ ບັນຍາກາດ ໂອ້ ລູກຫຼານກໍ ລູກຫຼານຫຼິ້ນນ້ຳພຸ້ນ ລູກຫຼານຫຼິ້ນນ້ຳຈົນໜາວ. ໂອ້ໂຫ ຫາດຊາຍງາມຂະໜາດ ຄືນ້ຳຂອງ.